ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພຸດ ວັນທີ 8 ເມສາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ, ທ່ານຜູ້ຊົມ, ເຮົາຈະມາເລີ່ມທີ່ສຳນັກງານນາຍົກລັດຖະມົນຕີ ປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍພະນັກງານນຳພາຄຸ້ມຄອງຈຳນວນໜຶ່ງ ເພື່ອສືບຕໍ່ຊີ້ນຳນຳພາການປະຕິບັດວຽກງານໃຫ້ສຳເລັດ. ການປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍພະນັກງານນຳພາຄຸ້ມຄອງ ຈັດຂຶ້ນໃນວັນທີ 6 ເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ ໃຫ້ກຽດເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານຮອງນາຍົກລັດຖະມົນຕີ, ທ່ານລັດຖະມົນຕີ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ແລະ ລັດຖະດຳລັດຂອງປະທານປະເທດ ວ່າດ້ວຍການອະນຸມັດໃຫ້ການນຳຂັ້ນສູງອອກພັກການຮັບອຸດໜູນບຳນານ ຄື ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ທ່ານ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ພ້ອມນັ້ນໄດ້ຜ່ານຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງໄປປະຈຳການບ່ອນໃໝ່ ຄື ທ່ານ ວີລະພົງ ພົມດວງດີ ແລະ ທ່ານ ພັນ ພົມມະຈັນ ຫົວໜ້າກົມເລຂານຸການປະຈຳ, ທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ຈາກນັ້ນໄດ້ມອບນິຕິກຳດັ່ງກ່າວໃຫ້ແກ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍໃນຄັ້ງນີ້. ໂອກາດນີ້ທ່ານນາຍົກລັດຖະມົນຕີໄດ້ໃຫ້ກຽດໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານໃນຄັ້ງນີ້ ທີ່ມີຜົນງານອັນໃຫຍ່ຫຼວງຫຼາຍດ້ານ, ປະກອບສ່ວນໃນພາລະກິດຕໍ່ສູ້ກູ້ຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຕະຫຼອດຮອດຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ຄວາມຮູ້, ຄວາມສາມາດ, ຄວາມເປັນແບບຢ່າງ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບສູງ ຕໍ່ໜ້າທີ່ການເມືອງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ເຊິ່ງຄົນຮຸ່ນໜຸ່ມກໍຄືພະນັກງານຮຸ່ນສືບທອດ ຕ້ອງໄດ້ຖອດຖອນບົດຮຽນເອົາແບບຢ່າງ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ພ້ອມນັ້ນກໍເຊື່ອໝັ້ນວ່າ ເມື່ອໄດ້ອອກພັກການຮັບບຳນານແລ້ວ, ບັນດາທ່ານຍັງຈະສືບຕໍ່ປະກອບສ່ວນຊ່ວຍພັກ, ລັດ ດ້ວຍຮູບການຕ່າງໆ, ທັງສືບຕໍ່ອະທິບາຍຊີ້ແຈງແນວທາງນະໂຍບາຍຂອງພັກ, ລັດ ໃຫ້ຄົນອ້ອມຂ້າງໄດ້ຮັບຮູ້ ແລະ ເຂົ້າໃຈ. ສຳລັບການຍົກຍ້າຍພະນັກງານນຳພາຄຸ້ມຄອງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ ສະແດງໃຫ້ເຫັນວ່າທັງສອງທ່ານໄດ້ຮັບຄວາມເຊື່ອໝັ້ນ ໄວ້ວາງໃຈ ແລະ ມີຄວາມຮັບຜິດຊອບສູງຕໍ່ການນຳຂັ້ນເທິງ, ຊຶ່ງຕ້ອງໄດ້ສືບຕໍ່ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງກວ່າເກົ່າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ ແລະ ທີ່ສຳຄັນ ຕ້ອງເປັນແກນກາງຮັກສາຄວາມສາມັກຄີພາຍໃນ. ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ຂະແໜງວັດທະນະທຳ ແລະ ການທ່ອງທ່ຽວ ສຸມໃສ່ຄົ້ນຄວ້າບັນດາມາດຕະການແກ້ໄຂໃຫ້ເລິກເຊິ່ງ ເພື່ອປົກປ້ອງຜົນປະໂຫຍດຂອງຊາດ ໃຫ້ສົມກັບເປັນໜຶ່ງໃນຂະແໜງເສດຖະກິດປາຍແຫຼມ ທີ່ສ້າງລາຍຮັບເຂົ້າສູ່ລະບົບເສດຖະກິດຂອງຊາດຢ່າງແທ້ຈິງ. ໃນວັນທີ 7 ເມສາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມໃນກອງປະຊຸມວຽກງານວັດທະນະທຳ ແລະ ການທ່ອງທ່ຽວທົ່ວປະເທດ 2025 ແລະ ທິດທາງແຜນການ 2026 ໂດຍທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງຂະແໜງວັດທະນະທຳ ແລະ ການທ່ອງທ່ຽວ ທີ່ສາມາດຈັດຕັ້ງປະຕິບັດວຽກງານມີຜົນສຳເລັດຫຼາຍດ້ານ, ເຖິງວ່າຈະປະສົບກັບບັນຫາສິ່ງທ້າທາຍຫຼາຍຢ່າງ ແລະ ເພື່ອສືບຕໍ່ປະຕິບັດວຽກງານໃຫ້ສຳເລັດຕາມແຜນທີ່ກຳນົດໄວ້ໃນຕໍ່ໜ້າ. ທ່ານໄດ້ເນັ້ນໃຫ້ຂະແໜງວັດທະນະທຳ ແລະ ການທ່ອງທ່ຽວ ເອົາໃຈໃສ່ເຮັດວຽກການເມືອງແນວຄິດໃຫ້ມີຄວາມເປັນເອກະພາບສູງ, ເພີ່ມທະວີການບໍລິຫານລັດ ແລະ ກົນໄກການເຄື່ອນໄຫວວຽກງານໃຫ້ມີຄວາມຄ່ອງຕົວ ແລະ ທັນສະໄໝ ແລະ ເອົາວຽກໃຫ້ຖືກກັບຄົນ. ດ້ານບຸກຄະລາກອນ ຕ້ອງໃຫ້ຄົ້ນຄວ້າລະອຽດຖີ່ຖ້ວນ ແລະ ເອົາໃຈໃສ່ລົງເລິກແທ້ໆ ເພື່ອແກ້ໄຂສະພາບພະນັກງານເຫຼືອບໍ່ພໍ, ເອົາໃຈໃສ່ຄົ້ນຄວ້າສ້າງ ຫຼື ປັບປຸງຄືນນິຕິກຳທີ່ກ່ຽວຂ້ອງ, ເອົາໃຈໃສ່ສົມທົບກັບອົງການປົກຄອງທ້ອງຖິ່ນໃນການສ້າງຄອບຄົວວັດທະນະທຳໃຫ້ເພີ່ມຂຶ້ນ. ສິ່ງສຳຄັນໃນການສ້າງຄອບຄົວວັດທະນະທຳຢູ່ຊົນນະບົດນັ້ນ ຕ້ອງສາມາດແກ້ໄຂບັນຫາການເຊື່ອຖືແບບງົມງວາຍ, ຫັນມາເຊື່ອຖື ແລະ ປະຕິບັດຕາມຮີດຄອງປະເພນີທີ່ກ້າວໜ້າ ຕາມສາມລັກສະນະຂອງວັດທະນະທຳຂອງລາວ. ເອົາໃຈໃສ່ພັດທະນາ, ຄຸ້ມຄອງ ແລະ ໂຄສະນາການທ່ອງທ່ຽວລາວເຮົາທີ່ເປັນທ່າແຮງ, ເຊັ່ນ ການທ່ອງທ່ຽວດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດຕາມທິດຍືນຍົງ, ປະຊາຊົນມີສ່ວນຮ່ວມ. ສຳຄັນທີ່ສຸດຄືການເຊື່ອມສານວັດທະນະທຳເຂົ້າໃນການທ່ອງທ່ຽວ, ເປັນຜະລິດຕະພັນທີ່ສາມາດຂາຍ ແລະ ໃຫ້ນັກທ່ອງທ່ຽວສຳຜັດໄດ້, ບໍ່ແມ່ນພຽງແຕ່ປົກປັກຮັກສາໄວ້ພຽງຢ່າງດຽວ. ສຳລັບວຽກງານໃນຂົງເຂດວັດທະນະທຳ ແລະ ທ່ອງທ່ຽວນີ້ເນາະ ຂ້າພະເຈົ້າກໍຢາກເນັ້ນຕື່ມເນາະ ບາງຈຸດ. ອັນທີໜຶ່ງ ໃຫ້ບັນດາສາຍສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດນີ້ແຫຼະ ເພື່ອໃຫ້ພະນັກງານທຸກຄົນຢູ່ໃນຂະແໜງການຂອງຕົນຮັບຜິດຊອບ, ມີຄວາມເປັນເອກະພາບສູງຕໍ່ແນວທາງແຜນນະໂຍບາຍຂອງພາກລັດ. ນອກຈາກມີຄວາມເຊື່ອໝັ້ນຕໍ່ອຸດົມການແລ້ວ, ຕ້ອງມີຄວາມສາມັກຄີເປັນປຶກແຜ່ນ, ນັບແຕ່ສູນກາງລົງຮອດທ້ອງຖິ່ນ, ເຂັ້ມງວດປະຕິບັດຕາມຫຼັກການນຳພາຂອງພັກຢ່າງໜັກແໜ້ນ, ເພື່ອພ້ອມກັນປະຕິບັດທຸກໜ້າທີ່ ທີ່ຂັ້ນເທິງໄດ້ມອບໝາຍໃຫ້ ໃຫ້ມີຜົນສຳເລັດ. ຂະແໜງວັດທະນະທຳ ແລະ ທ່ອງທ່ຽວພວກເຮົານີ້ຈະສຸມໃສ່ເຮັດຫຍັງແດ່? ເປັນຕົ້ນແມ່ນຂະແໜງມະຫາພາກ ມັນມີກົມກອງວິຊາການເນາະ ຕາມກົງຈັກການຈັດຕັ້ງຂອງພາກສາຍນະ ກົມກອງວິຊາການ ມັນຕ້ອງໄດ້ຫັນໄປສູ່ການກຸ້ມຕົນເອງເນາະ ທາງດ້ານງົບປະມານເທື່ອລະກ້າວຫັ້ນນະ. ອາດປີນີ້ເລີ່ມກຸ້ມ 20%, ປີໜ້າເກືອບກຸ້ມ 40% ແລະ ກ້າວຂຶ້ນກຸ້ມເກືອບ 100% ໃນຕໍ່ໄປນະ. ພ້ອມນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ສຸມໃສ່ຄົ້ນຄວ້າມາດຕະການແກ້ໄຂໃຫ້ເລິກເຊິ່ງ ເພື່ອປົກປ້ອງຜົນປະໂຫຍດຂອງຊາດ ແລະ ໃຫ້ສົມເປັນໜຶ່ງໃນບັນດາຂະແໜງເສດຖະກິດປາຍແຫຼມທີ່ສ້າງລາຍຮັບເຂົ້າສູ່ລະບົບເສດຖະກິດຂອງຊາດຢ່າງແທ້ຈິງ. ການປະຕິບັດຕ້ອງມີການປະສານສົມທົບພາຍໃນພາກລັດ ແລະ ລະຫວ່າງພາກລັດ ແລະ ເອກະຊົນ, ລະຫວ່າງສູນກາງ ແລະ ທ້ອງຖິ່ນ ເພື່ອແບ່ງຄວາມຮັບຜິດຊອບໃຫ້ຊັດເຈນ, ແນໃສ່ກະກຽມສ້າງຜະລິດຕະພັນການທ່ອງທ່ຽວໃຫ້ມີຄວາມຫຼາກຫຼາຍ, ໂດດເດັ່ນ ແລະ ໜ້າສົນໃຈ ເພື່ອດຶງດູດນັກທ່ອງທ່ຽວ. ການຈັດກິດຈະກຳຕ້ອງໃຫ້ມີອັນໃໝ່ທີ່ໂດດເດັ່ນເປັນເອກະລັກ. ການໂຄສະນາຈະເຮັດແນວໃດໃນຍຸກການພັດທະນາຂອງເຕັກໂນໂລຊີຄືປັດຈຸບັນ? ຕ້ອງຄຸ້ມຄອງຫົວໜ່ວຍທຸລະກິດທີ່ບໍລິການກັບນັກທ່ອງທ່ຽວໃຫ້ດີ, ການຄຸ້ມຄອງກິດຈະກຳທ່ອງທ່ຽວທີ່ມີຄວາມສ່ຽງ ແລະ ເກີດໃໝ່. ພ້ອມນັ້ນກໍໃຫ້ພະຍາຍາມຫັນເປັນທັນສະໄໝ, ໂດຍສະເພາະລະບົບການແຈ້ງເຕືອນເຫດ, ການສະໜອງຂໍ້ມູນ, ລະບົບຕິດຕໍ່ສຸກເສີນ ແລະ ວຽກງານອື່ນໆ. ໃຫ້ເອົາໃຈໃສ່ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ, ພ້ອມກັນແກ້ໄຂສິ່ງອຸດຕັນ, ກີດຂວາງຕໍ່ການທ່ອງທ່ຽວໂດຍໄວ, ໃຫ້ສາມາດອຳນວຍຄວາມສະດວກໃນການກະຕຸ້ນການທ່ອງທ່ຽວໃຫ້ໂລ່ງລ່ຽນຍິ່ງຂຶ້ນ. ກະຊວງເຕັກໂນໂລຊີ ແລະ ການສື່ສານ ເປີດການນຳໃຊ້ລະບົບການສື່ສານຂອງພາກລັດເວີຊັນໃໝ່ GSAT V2 Plus Lao AI ເພື່ອຍົກລະດັບການສື່ສານພາກລັດແບບດິຈິຕອນໃຫ້ມີຄວາມປອດໄພ ແລະ ທັນສະໄໝ. ວັນທີ 6 ເມສາ 2026 ກະຊວງເຕັກໂນໂລຊີ ແລະ ການສື່ສານ ເປີດນຳໃຊ້ລະບົບການສື່ສານຂອງພາກລັດເວີຊັນໃໝ່ ຫຼື GSAT V2 Plus Lao AI ຢ່າງເປັນທາງການ. ໃຫ້ກຽດຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ປະຈຳການ, ມີບັນດາທ່ານການນຳພາກລັດ, ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດນຳໃຊ້ລະບົບສື່ສານຂອງພາກລັດເວີຊັນໃໝ່ GSAT V2 Plus Lao AI ໃນຄັ້ງນີ້ ຖືເປັນບາດກ້າວບຸກທະລຸທີ່ສຳຄັນໃນການຫັນເປັນດິຈິຕອນ Digital Transformation ຂອງພາກລັດ ເພື່ອສ້າງເຄື່ອງມືສື່ສານທີ່ເປັນເອກະພາບ ແລະ ມີຄວາມປອດໄພສູງສຳລັບພະນັກງານລັດຖະກອນໃນທົ່ວປະເທດ. ໂອກາດນີ້ ທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເນັ້ນໜັກເຖິງຈຸດປະສົງ ແລະ ຄວາມຈຳເປັນຂອງການພັດທະນາລະບົບດັ່ງກ່າວ ປະກອບມີສາມເປົ້າໝາຍຫຼັກຄື ຍົກລະດັບຄວາມປອດໄພທາງໄຊເບີ ເພື່ອປົກປ້ອງຂໍ້ມູນຂ່າວສານທີ່ສຳຄັນຂອງຊາດໃຫ້ມີຄວາມປອດໄພສູງ, ປ້ອງກັນການເຂົ້າເຖິງທີ່ບໍ່ໄດ້ຮັບອະນຸຍາດ ແລະ ສະກັດກັ້ນບັນຫາຂໍ້ມູນຮົ່ວໄຫຼ, ສ້າງຄວາມເຂັ້ມແຂງ ແລະ ເປັນເອກະລາດທາງດ້ານເຕັກໂນໂລຊີ ເພື່ອຫຼຸດຜ່ອນ ສື່ອອນລາຍຈາກຕ່າງປະເທດ ຫຼື ການຮັບສົ່ງເອກະສານທາງລັດຖະການທີ່ມີຄວາມສ່ຽງຕໍ່ຄວາມໝັ້ນຄົງຂອງຂໍ້ມູນ, ການບໍລິຫານລັດທີ່ທັນສະໄໝ ເພື່ອເພີ່ມປະສິດທິພາບ, ຄວາມວ່ອງໄວ, ໂປ່ງໃສ ແລະ ຫຼຸດຜ່ອນຂັ້ນຕອນການປະສານງານລະຫວ່າງພາກສ່ວນຕ່າງໆ. ພ້ອມນີ້, ຈຸດທີ່ເດັ່ນ ແລະ ສຳຄັນຂອງລະບົບສື່ສານຂອງພາກລັດເວີຊັນໃໝ່ GSAT V2 Plus Lao AI ແມ່ນການເຊື່ອມໂຍງເຂົ້າກັບລະບົບປັນຍາປະດິດລາວ Lao AI ເຊິ່ງເປັນລະບົບປັນຍາປະດິດແຫ່ງຊາດທີ່ຈະເຮັດໜ້າທີ່ເປັນຜູ້ຊ່ວຍອັດສະລິຍະໃຫ້ແກ່ລັດຖະບານ ເພື່ອຊ່ວຍສະຫຼຸບເນື້ອໃນເອກະສານທີ່ຍາວໃຫ້ມີຄວາມກະທັດຮັດ, ຊ່ວຍຮ່າງເອກະສານທາງການ, ຕອບຄຳຖາມກ່ຽວກັບລະບຽບການຕ່າງໆ ແລະ ສາມາດແປພາສາໄດ້ຢ່າງຊຳນານ. ການນຳ Lao AI ຈະຊ່ວຍຫຼຸດຜ່ອນຂັ້ນຕອນການເຮັດວຽກທີ່ຊ້ຳຊ້ອນ ແລະ ປະຢັດເວລາໃນການເຮັດວຽກວິຊາສະເພາະໄດ້ຢ່າງຫຼວງຫຼາຍ. ໄປຕໍ່ທີ່ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ໄດ້ຈັດຂຶ້ນວັນທີ 7 ເມສາ 2026 ພາຍໃຕ້ການເປັນປະທານຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ຫົວໜ້າຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ. ໃນໂອກາດກ່າວເປີດກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຊົມເຊີຍຕໍ່ບັນດາຄະນະຮັບຜິດຊອບ, ນັກຄົ້ນຄວ້າ, ນັກວິທະຍາສາດ ແລະ ສະຖາບັນການເມືອງການປົກຄອງແຫ່ງຊາດ ທີ່ໄດ້ປະກອບສ່ວນສຳຄັນ ເຮັດໃຫ້ວຽກງານຄົ້ນຄວ້າແນວຄິດໄກສອນ ພົມວິຫານ ດຳເນີນໄປຢ່າງຕໍ່ເນື່ອງ. ທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງກອງປະຊຸມໃນການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານປີ 2025, ທິດທາງແຜນການປີ 2026 ແລະ ຜ່ານຮ່າງລາຍງານຜົນການຄົ້ນຄວ້າໄລຍະທີ 1 ກໍຄືປີ 2022 ຫາ 2026 ພ້ອມທັງຮຽກຮ້ອງໃຫ້ບັນດາທ່ານໃນຄະນະຮັບຜິດຊອບຈົ່ງຕັ້ງໜ້າຄົ້ນຄວ້າ, ປະກອບຄຳຄິດຄຳເຫັນໃສ່ເອກະສານຕ່າງໆ ທີ່ຄະນະຮັບຜິດຊອບໄດ້ກະກຽມໄວ້ດ້ວຍຄວາມຮັບຜິດຊອບສູງ, ເພື່ອເຮັດໃຫ້ເອກະສານຕ່າງໆເຫຼົ່ານັ້ນມີຄວາມເລິກເຊິ່ງ, ມີຄວາມສາມາດຈັດຕັ້ງປະຕິບັດໄດ້, ທັງເປັນການໃຫ້ທິດແກ່ການຄົ້ນຄວ້າແນວຄິດໄກສອນ ພົມວິຫານ ໃຫ້ຮັບປະກັນໄດ້ຄຸນນະພາບ ແລະ ປະສິດທິຜົນ. ທ່ານຮອງສາດສະດາຈານ ປະລິນຍາເອກ ດາວສະຫວັນ ເກືອມີໄຊ ກຳມະການສຳຮອງສູນກາງພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຂຶ້ນຜ່ານເນື້ອໃນບົດສະຫຼຸບຜົນສຳເລັດວຽກງານປະຈຳປີ 2025 ໂດຍໄດ້ຍົກໃຫ້ເຫັນໃນປີ 2025 ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ໄດ້ບັນລຸຜົນສຳເລັດຫຼາຍດ້ານ ເຊັ່ນວ່າ ສຳເລັດການຈັດສຳມະນາວິທະຍາສາດ ຮອບເປີດກວ້າງສຳລັບຫຼາຍຫົວຂໍ້ຄົ້ນຄວ້າລະດັບຊາດ ແລະ ກະຊວງອົງການ, ດຳເນີນການຂຽນ ແລະ ປັບປຸງບົດຄົ້ນຄວ້າທີ່ຍັງຄົງຄ້າງບັນນາທິການ ແລະ ປັບປຸງຜົນການຄົ້ນຄວ້າໃນຫົກຂົງເຂດ, ສ້າງເອກະສານຮັບໃຊ້ຫຼັກສູດການຮຽນການສອນ, ລົງເກັບກຳຂໍ້ມູນ ແລະ ສຳພາດບຸກຄົນສຳຄັນ, ພ້ອມກັບສືບຕໍ່ສ້າງນິພົນຄົບຊຸດ ໄກສອນ ພົມວິຫານ ໂດຍສຳເລັດການຂຽນຂໍ້ຄວາມໝາຍເຫດ ແລະ ຕີພິມບາງເຫຼັ້ມ. ເຖິງວ່າຈະມີຜົນສຳເລັດ, ແຕ່ກໍຍັງມີຂໍ້ຄົງຄ້າງ ເຊັ່ນວ່າ ຄວາມຊັກຊ້າໃນການຄົ້ນຄວ້າບາງຫົວຂໍ້, ການຮີບໂຮມ ແລະ ຈັດພິມຜະລິດຕະພັນຍັງບໍ່ທັນຕາມແຜນ, ການເຜີຍແຜ່ຜົນການຄົ້ນຄວ້າສູ່ສັງຄົມຍັງຈຳກັດ ແລະ ຄວາມຫຍຸ້ງຍາກໃນການເກັບກຳຂໍ້ມູນ. ບົດຮຽນທີ່ຖອດຖອນໄດ້ແມ່ນຕ້ອງເພີ່ມທະວີການນຳພາຊີ້ນຳ, ເພີ່ມຄວາມເປັນເຈົ້າການຂອງນັກວິທະຍາສາດ, ປັບປຸງການປະສານງານຂອງກອງເລຂາ ແລະ ຈັດຕັ້ງສະຫຼຸບຖອດຖອນບົດຮຽນຢ່າງເປັນປົກກະຕິ. ສຳລັບທິດທາງ ແລະ ແຜນການປີ 2026 ຄະນະຮັບຜິດຊອບຈະສືບຕໍ່ຈັດຕັ້ງຜັນຂະຫຍາຍແຜນໂຄງການໄລຍະທີ 1 ປີ 2022 ຫາ 2026 ໃຫ້ສຳເລັດ ແລະ ຮ່າງໂຄງການໄລຍະທີ 2 ກໍຄືປີ 2027 ຫາ 2029, ສືບຕໍ່ຄົ້ນຄວ້າ, ຂຽນ, ປັບປຸງບົດວິທະຍາສາດ, ຈັດສຳມະນາໃນຫ້າຫົວຂໍ້ທີ່ຍັງຄົງຄ້າງ, ປັບປຸງຜະລິດຕະພັນການຄົ້ນຄວ້າໃຫ້ເປັນປຶ້ມເພື່ອຈັດພິມເຜີຍແຜ່, ສືບຕໍ່ບັນນາທິການນິພົນຄົບຊຸດໄກສອນ ພົມວິຫານ, ສ້າງ ແລະ ປັບປຸງກົນໄກການເຄື່ອນໄຫວວຽກງານ, ຈັດຕັ້ງປະຕິບັດແຜນການເກັບກຳຂໍ້ມູນຢູ່ຫຼາຍແຂວງ, ປັບປຸງກົງຈັກການຈັດຕັ້ງ ແລະ ຈັດວາງບຸກຄະລາກອນ, ພ້ອມທັງສະຫຼຸບຜົນການຄົ້ນຄວ້າໄລຍະທີ 1 ແລະ ຮ່າງໂຄງການໄລຍະທີ 2. ທ່ານຜູ້ຊົມ, ບໍລິສັດ SMG Group ຈຳກັດຜູ້ດຽວ ສະຫຼອງວັນສ້າງຕັ້ງບໍລິສັດຄົບຮອບ 25 ປີ ພ້ອມກັບພິທີເປີດນຳໃຊ້ອາຄານຫຼັງໃໝ່ ແລະ ສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569. ພິທີໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ທີ່ສຳນັກງານຫຼັງໃໝ່ບໍລິສັດ SMG Group ຈຳກັດຜູ້ດຽວ ບ້ານໂພນທັນເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ທ່ານ ເອກະພັນ ພະພິທັກ ປະທານສະພາບໍລິຫານບໍລິສັດ SMG Group ພ້ອມດ້ວຍຜູ້ຕາງໜ້າຈາກກະຊວງ, ອົງການຈັດຕັ້ງຕ່າງໆ, ຜູ້ບໍລິຫານ ແລະ ພະນັກງານໃນເຄືອຂອງບໍລິສັດເຂົ້າຮ່ວມ. ທ່ານ ເວດຕາທອງ ພົມບັນດິດ ຜູ້ອຳນວຍການໃຫຍ່ບໍລິສັດ SMG Group ຈຳກັດຜູ້ດຽວ ໄດ້ກ່າວວ່າ, ຕະຫຼອດໄລຍະ 25 ປີຜ່ານມາ, SMG Group ໄດ້ສ້າງຕົວຕົນດ້ວຍວິໄສທັດ ແລະ ຄວາມຕັ້ງໃຈໃນການສ້າງອົງກອນໃຫ້ເຕີບໃຫຍ່ຢ່າງໝັ້ນຄົງ, ຈາກຈຸດເລີ່ມຕົ້ນຂອງທຸລະກິດໜຶ່ງ ກ້າວສູ່ການພັດທະນາເປັນກຸ່ມບໍລິສັດທີ່ມີຄວາມເຂັ້ມແຂງ ແລະ ມີບົດບາດສຳຄັນໃນຫຼາຍຂະແໜງການ, ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງທ່ານ ເອກະພັນ ພະພິທັກ ປະທານສະພາບໍລິຫານ ພ້ອມດ້ວຍຄະນະ ເຮັດໃຫ້ບໍລິສັດໄດ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ປັດຈຸບັນ, ບໍລິສັດ SMG Group ໄດ້ກ້າວຂຶ້ນເປັນກຸ່ມບໍລິສັດທີ່ມີຄວາມຫຼາກຫຼາຍທຸລະກິດ ເປັນຕົ້ນ ພາກການເງິນ, ພະລັງງານ, ການລົງທຶນເຕັກໂນໂລຊີດິຈິຕອນ, ພ້ອມກັບບັນດາບໍລິສັດໃນເຄືອ ແລະ ຄູ່ຮ່ວມທຸລະກິດສຳຄັນ ຄື ທະນາຄານຮ່ວມພັດທະນາມະຫາຊົນ, ບໍລິສັດສີເມືອງພາວເວີ ຈຳກັດຜູ້ດຽວ, ບໍລິສັດ Big Data Crypto Mining ຈຳກັດຜູ້ດຽວ, ບໍລິສັດ Bitquick ຈຳກັດຜູ້ດຽວ, ບໍລິສັດ IT ພັດທະນາຈຳກັດ, ບໍລິສັດ JGB Joy Gobullion Import Export ຈຳກັດ. ທ່ານປະທານສະພາບໍລິຫານໄດ້ກ່າວຕ້ອນຮັບ ແລະ ສະແດງຄວາມຂອບໃຈຕໍ່ການນຳຂັ້ນສູງ ແລະ ບັນດາອົງການຈັດຕັ້ງທີ່ເຂົ້າຮ່ວມໃນຄັ້ງນີ້, ໂດຍທ່ານໄດ້ກ່າວວ່າ, ໃນມື້ນີ້ເປັນບາດກ້າວໜຶ່ງຂອງການພັດທະນາ ດ້ວຍການເປີດນຳໃຊ້ອາຄານຫຼັງໃໝ່. ອາຄານແຫ່ງນີ້ບໍ່ພຽງແຕ່ເປັນສະຖານທີ່ເຮັດວຽກ, ແຕ່ຍັງເປັນສູນກາງການບໍລິການຂອງກຸ່ມບໍລິສັດ SMG, ເປັນສູນລວມຂອງການວາງແຜນຍຸດທະສາດ ແລະ ການຂັບເຄື່ອນຂອງບໍລິສັດໃນອະນາຄົດ, ເພື່ອຂະຫຍາຍການລົງທຶນ ແລະ ຍົກລະດັບອົງກອນສູ່ມາດຕະຖານສາກົນ ໃຫ້ SMG Group ກ້າວສູ່ການເປັນອົງກອນທຸລະກິດຊັ້ນນຳທີ່ໝັ້ນຄົງ. ໃນໂອກາດສະເຫຼີມສະຫຼອງການສ້າງຕັ້ງບໍລິສັດຄົບຮອບ 25 ປີ, ພ້ອມກັບພິທີເປີດການນຳໃຊ້ອາຄານຫຼັງໃໝ່, ຕອນແລງຂອງວັນດຽວກັນກໍໄດ້ມີພິທີບາສີສູ່ຂວັນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ຕາມຮີດຄອງປະເພນີອັນດີງາມ ແລະ ເປັນປາງບຸນໃຫຍ່ຂອງລາວເຮົາ ທີ່ປວງຊົນລາວທັງຊາດພ້ອມກັນຈັດຕັ້ງປະຕິບັດມາແຕ່ເຫິງນານ. ໃໝ່ເຮົານັ້ນເອງເນາະເຈົ້າ ເປັນປີໃໝ່ລາວ. ແລະ ມາຕໍ່ທີ່ຫ້ອງວ່າການສູນກາງພັກ ໄດ້ມີການປະກາດການຈັດຕັ້ງ ແລະ ພະນັກງານອອກພັກການຮັບອຸດໜູນບຳນານ. ວັນທີ 7 ເມສາຜ່ານມາ, ຫ້ອງວ່າການສູນກາງພັກໄດ້ຈັດພິທີປະກາດການຈັດຕັ້ງ ແລະ ປະກາດພະນັກງານອອກພັກການຮັບອຸດໜູນບຳນານ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ມີບັນດາສະຫາຍຄະນະນຳຫ້ອງວ່າການສູນກາງພັກ, ຕາງໜ້າຈັດຕັ້ງສູນກາງພັກ, ອົງການອ້ອມຂ້າງຫ້ອງວ່າການສູນກາງພັກ, ພ້ອມດ້ວຍພະນັກງານຫ້ອງວ່າການສູນກາງພັກເຂົ້າຮ່ວມ. ໃນພິທີ ສະຫາຍ ນັນທະພົນ ລີວັດທະນາ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຂໍ້ຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຫ້ອງວ່າການສູນກາງພັກ ສະບັບເລກທີ 31/ຄລສພ ລົງວັນທີ 24 ມີນາ 2026 ໂຮມສາມກົມເຂົ້າກັນ ຄືກົມບໍລິຫານ, ກົມການເງິນ ແລະ ກົມຄຸ້ມຄອງບຳລຸງພັກ ແລ້ວສ້າງຕັ້ງເປັນກົມບໍລິການ. ຜ່ານມະຕິຂໍ້ຕົກລົງຂອງຄະນະເລຂາທິການສູນກາງພັກເລກທີ 4344/ຄລສພ ລົງວັນທີ 31 ມີນາ 2026 ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງວ່າການສູນກາງພັກສອງສະຫາຍ ຄືສະຫາຍ ກິຫຼຽນທອງ ແກ້ວນໍລະສິງ ແລະ ສະຫາຍ ສີສູນໄທ ແກ້ວໂພໄຊ. ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງສະຫາຍ ນາງ ເກສອນ ວໍລະເພັດ ເປັນຫົວໜ້າກົມບໍລິຫານ ຫ້ອງວ່າການສູນກາງພັກ, ແຕ່ງຕັ້ງສະຫາຍນາງ ໃບຄູນ ສົມບັດດວງ ເປັນຫົວໜ້າກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ຫ້ອງວ່າການສູນກາງພັກ. ພ້ອມກັນນີ້ກໍໄດ້ແຕ່ງຕັ້ງສະຫາຍ ບຸນທັນ ກຸສົນສະໜອງ ເປັນຫົວໜ້າກົມເລຂານຸການການນຳ, ເລຂານຸການປະຈຳສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ໄດ້ແຕ່ງຕັ້ງສະຫາຍ ສີທັດ ຈັນທະສຸກ ເປັນຫົວໜ້າກົມກໍ່ສ້າງຮາກຖານ ຫ້ອງວ່າການສູນກາງພັກ, ແຕ່ງຕັ້ງສະຫາຍ ວິໄຊ ຄຳຕະກຸນ ເປັນຫົວໜ້າກົມທ້ອງຖິ່ນຮາກຖານ ຫ້ອງວ່າການສູນກາງພັກ, ແຕ່ງຕັ້ງສະຫາຍ ເລັກໄຊ ແກ້ວຍະສານ ເປັນຫົວໜ້າກົມຄົ້ນຄວ້າສັງລວມ ຫ້ອງວ່າການສູນກາງພັກ. ໃນພິທີຍັງໄດ້ມີການຜ່ານມະຕິຂໍ້ຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 41 ທັບ ຄລສພ ລົງວັນທີ 3 ມີນາ 2026 ຕົກລົງໃຫ້ສະຫາຍ ໄຊຍະລາດ ພົງຍາລັກ ກຳມະການຄະນະພັກ, ຫົວໜ້າກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ຫ້ອງວ່າການສູນກາງພັກ ອອກພັກການຮັບອຸດໜູນບຳນານ, ໂດຍແມ່ນສະຫາຍ ເພັດ ພົມພິພັກ ເປັນຜູ້ມອບຂໍ້ຕົກລົງໃຫ້ແກ່ບັນດາສະຫາຍທີ່ຖືກແຕ່ງຕັ້ງ ແລະ ໄດ້ຮັບການອຸດໜູນບຳນານ, ພ້ອມທັງໂອ້ລົມຕໍ່ພິທີດັ່ງກ່າວ. ກະຊວງສຶກສາທິການ ແລະ ກິລາ ເປີດນຳໃຊ້ກອງທຶນພັດທະນາອາຊີວະສຶກສາ ເພື່ອປະກອບສ່ວນປະຕິບັດວຽກງານການພັດທະນາກຳລັງແຮງງານທີ່ມີສີມືໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງທຶນນີ້ສ້າງຂຶ້ນມາເພື່ອນຳໃຊ້ເຂົ້າໃນເປົ້າໝາຍເຊັ່ນ ການສົ່ງເສີມສະຖານອາຊີວະສຶກສາໃນການຈັດຕັ້ງການຮຽນການສອນ, ສົ່ງເສີມການຝຶກອົບຮົມ ແລະ ຍົກລະດັບຄູວິຊາຊີບດ້ານວິຊາສະເພາະຂອງສະຖານອາຊີວະສຶກສາ ແລະ ໜ່ວຍງານແຮງງານ. ເພື່ອເປັນການພັດທະນາວຽກງານອາຊີວະສຶກສາ ແລະ ຝຶກອົບຮົມວິຊາຊີບໃຫ້ມີປະສິດທິພາບ ແລະ ປະສິດທິຜົນ ໃຫ້ບັນລຸຕາມເປົ້າໝາຍທີ່ວາງແຜນໄວ້ ກໍຄືການພັດທະນາວຽກງານອາຊີວະສຶກສາ ແລະ ຝຶກອົບຮົມວິຊາຊີບໃຫ້ມີຜົນສຳເລັດສູງຂຶ້ນ. ໃນວັນທີ 7 ເມສາ 2026 ກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ເປີດນຳໃຊ້ກອງທຶນພັດທະນາອາຊີວະສຶກສາຢ່າງເປັນທາງການ, ເຂົ້າຮ່ວມໂດຍປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິໄລ ພົມມະຫາໄຊ ຫົວໜ້າກົມອາຊີວະສຶກສາ ໄດ້ລາຍງານໃຫ້ຮູ້ວ່າ ກອງທຶນພັດທະນາອາຊີວະສຶກສານີ້ ແມ່ນແຫຼ່ງທຶນ ຫຼື ແມ່ນການສະໜອງທຶນໂດຍການປະກອບສ່ວນຂອງລັດ, ການຊ່ວຍເຫຼືອຂອງບຸກຄົນ, ນິຕິບຸກຄົນ, ການຈັດຕັ້ງພາຍໃນ ແລະ ຕ່າງປະເທດ. ຈຸດປະສົງເພື່ອການພັດທະນາທັກສະການຜະລິດໃຫ້ ຈຸດປະສົງເພື່ອການພັດທະນາທັກສະການຜະລິດໃນການເຮັດວຽກ. ກອງທຶນພັດທະນາອາຊີວະສຶກສາດັ່ງກ່າວ ແມ່ນມີຄວາມສຳຄັນຫຼາຍ, ໄດ້ສ້າງຂຶ້ນມາເພື່ອນຳໃຊ້ເຂົ້າໃນເປົ້າໝາຍເຊັ່ນ ການສົ່ງເສີມສະຖານອາຊີວະສຶກສາໃນການຈັດຕັ້ງການຮຽນການສອນ, ສົ່ງເສີມການຝຶກອົບຮົມ ແລະ ຍົກລະດັບຄູວິຊາຊີບດ້ານວິຊາສະເພາະຂອງສະຖາບັນອາຊີວະສຶກສາ ແລະ ຫົວໜ່ວຍແຮງງານ, ສະໜັບສະໜູນການຝຶກອົບຮົມວິຊາຊີບສຳລັບຜູ້ຮຽນທີ່ມີບັນຫາ, ສົ່ງເສີມຫົວໜ່ວຍແຮງງານໃນການຈັດຝຶກອົບຮົມພາກປະຕິບັດຕົວຈິງ, ສົ່ງເສີມເບ້ຍລ້ຽງໃຫ້ແກ່ຜູ້ດ້ອຍໂອກາດ ແລະ ຜູ້ທຸກຍາກ ໃຫ້ເຂົ້າເຖິງອາຊີວະສຶກສາ ແລະ ຝຶກອົບຮົມວິຊາຊີບ, ສະໜັບສະໜູນການພັດທະນາຫົວຄິດປະດິດສ້າງ ແລະ ນະວັດຕະກຳ ແລະ ການບໍລິຫານ, ການຄຸ້ມຄອງກອງທຶນພັດທະນາອາຊີວະສຶກສາ. ດັ່ງນັ້ນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ມີຄວາມສອດຄ່ອງກັບເປົ້າໝາຍຂອງການນຳໃຊ້ກອງທຶນພັດທະນາອາຊີວະສຶກສາ, ຈຳເປັນຕ້ອງໄດ້ມີນິຕິກຳ ແລະ ລະບຽບການສະເພາະໃນການຈັດຕັ້ງປະຕິບັດກອງທຶນນັ້ນ ແມ່ນຄູ່ປະຕິບັດກອງທຶນພັດທະນາອາຊີວະສຶກສາ. ປັດຈຸບັນຄູ່ມືດັ່ງກ່າວໄດ້ຮັບການອະນຸມັດເປັນທີ່ຮຽບຮ້ອຍ, ຈຶ່ງໄດ້ເປີດໂຕຢ່າງເປັນທາງການ ເພື່ອຈັດຕັ້ງປະຕິບັດໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ກຳນົດໄວ້. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ມາຕິດຕາມພິທີມອບຮັບ ແລະ ເປີດນຳໃຊ້ອາຄານພະແນກການຕ່າງປະເທດຂອງແຂວງເຊກອງ. ເຂົ້າຮ່ວມມີທ່ານ ຂັນຕີ ສີລະວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານນາງ ຫງວຽນ ທິແທງລິກ ຮອງປະທານຄະນະກຳມະການປະຊາຊົນແຂວງຢະລາຍ, ມີຜູ້ແທນທັງສອງແຂວງ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພົດສະໜາ ນິນທະນົນ ຫົວໜ້າພະແນກການຕ່າງປະເທດແຂວງເຊກອງ ລາຍງານວ່າ ໂຄງການກໍ່ສ້າງສຳນັກງານພະແນກການຕ່າງປະເທດແຂວງເຊກອງ ມີມູນຄ່າການລົງທຶນທັງໝົດ 15 ຕື້ດົງ, ເຊິ່ງແມ່ນຂອງຂວັນຈາກຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງບິງດິງໃນເມື່ອກ່ອນ, ກໍຄືແຂວງຢະລາຍໃນປັດຈຸບັນ, ມອບໃຫ້ແກ່ຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງເຊກອງ ພາຍຫຼັງທີ່ໄດ້ຮັບການມອບໝາຍຈາກຄະນະກຳມະການປົກຄອງແຂວງເຊກອງເປັນເຈົ້າຂອງໂຄງການ, ພະແນກການຕ່າງປະເທດແຂວງເຊກອງ ໄດ້ສົມທົບກັບບັນດາພະແນກການ, ຂະແໜງການທີ່ກ່ຽວຂ້ອງ ແລະ ບໍລິສັດທີ່ປຶກສາອອກແບບ ເພື່ອດຳເນີນການປະກອບເອກະສານຕາມຂັ້ນຕອນການອອກແບບ, ໃບປະເມີນລາຄາ ແລະ ໄດ້ຈັດຕັ້ງການປະມູນສຳເລັດຕາມລະບຽບການຢ່າງຖືກຕ້ອງ. ໂຄງການໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ວັນທີ 8 ເມສາ 2024 ມາຮອດປັດຈຸບັນໄດ້ສຳເລັດການກໍ່ສ້າງ 100% ເປັນອາຄານຫ້ອງການເຮັດວຽກສອງຊັ້ນ, ປະກອບດ້ວຍລະບົບພື້ນຖານໂຄງລ່າງເຕັກນິກ, ລວມມີເຮືອນຈອດລົດ, ເດີ່ນ ແລະ ເສັ້ນທາງພາຍໃນ, ໝໍ້ແປງໄຟຟ້າ, ອ່າງເກັບນ້ຳ, ເສົາທຸງ, ປ້າຍຊື່ໂຄງການ ແລະ ອື່ນໆ. ທ່ານນາງ ຫງວຽນ ທິແທງລິກ ຮອງປະທານຄະນະກຳມະການປະຊາຊົນແຂວງຢະລາຍ ໄດ້ມີຄຳເຫັນວ່າ ຫວຽດນາມ ແລະ ລາວ ແມ່ນສອງປະເທດທີ່ມີມູນເຊື້ອການປະຕິວັດມາແຕ່ດົນນານແລ້ວ. ສະນັ້ນ, ເພື່ອສືບຕໍ່ສາຍພົວພັນມິດຕະພາບແຂວງບິງດິງໃນເມື່ອກ່ອນ ກໍຄືແຂວງຢະລາຍໃນປັດຈຸບັນ ໃຫ້ມີຄວາມໜັກແໜ້ນຍິ່ງໆຂຶ້ນ. ສະນັ້ນ, ການມອບຮັບ ແລະ ເປີດນຳໃຊ້ອາຄານພະແນກການຕ່າງປະເທດແຂວງເຊກອງໃນຄັ້ງນີ້ ແມ່ນເປັນຂອງຂວັນທີ່ແຂວງຢະລາຍໄດ້ມອບໃຫ້ຄະນະພັກແຂວງເຊກອງ. ໃນໂອກາດນີ້ ຂໍສະແດງຄວາມຂອບໃຈມາຍັງຄະນະພັກ, ອົງການປົກຄອງແຂວງເຊກອງ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດໂຄງການ ແລະ ສຳເລັດຕາມທີ່ກຳນົດໄວ້. ໂຄງການດັ່ງກ່າວບໍ່ພຽງແຕ່ອຳນວຍຄວາມສະດວກທາງດ້ານການເຮັດວຽກຂອງພະແນກການຕ່າງປະເທດ, ແຕ່ແມ່ນຂີດໝາຍສຳຄັນ ອຳນວຍຄວາມສະດວກໃນການສືບຕໍ່ພົວພັນຮ່ວມມືໃນຕໍ່ໜ້າໃຫ້ເຂົ້າສູ່ລວງເລິກດີຂຶ້ນກວ່າເກົ່າ. ໂອກາດນີ້, ທ່ານ ຂັນຕີ ສີລະວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ ກໍໄດ້ກ່າວວ່າ, ໃນນາມຕາງໜ້າຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າຊາວແຂວງເຊກອງ, ເວົ້າລວມກໍຄືສະມາຊິກພັກ, ພະນັກງານລັດຖະກອນ, ພະແນກການຕ່າງປະເທດແຂວງເຊກອງ ສະແດງຄວາມຂອບໃຈຢ່າງຈິງໃຈຕໍ່ຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວແຂວງຢະລາຍ ທີ່ໄດ້ຕົກລົງໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນທຶນຮອນກໍ່ສ້າງອາຄານແຫ່ງນີ້ ແລະ ຂໍຮັບເອົາອາຄານບ່ອນປະຈຳການພະແນກການຕ່າງປະເທດແຫ່ງນີ້ຢ່າງເປັນທາງການ ແລະ ຂໍມອບຕໍ່ໃຫ້ພະແນກການຕ່າງປະເທດແຂວງ ກໍຄືຄະນະພັກ, ຄະນະພະແນກ, ສະມາຊິກພັກ, ພະນັກງານລັດຖະກອນ, ພະແນກການຕ່າງປະເທດແຂວງເຊກອງ ເປັນຜູ້ຄຸ້ມຄອງນຳໃຊ້ໃຫ້ເກີດໝາກເກີດຜົນ, ເອົາໃຈໃສ່ປົກປັກຮັກສານຳໃຊ້ອາຄານແຫ່ງນີ້ໃຫ້ຖືກເປົ້າໝາຍ, ມີຄວາມຍືນຍົງຍາວນານ. ຈາກນັ້ນໃນພິທີກໍໄດ້ຕັດແຖບຜ້າ ເປີດການນຳໃຊ້ອາຄານພະແນກການຕ່າງປະເທດແຂວງເຊກອງຢ່າງເປັນທາງການ. ຮຽນເຊີນທ່ານ ຂັນຕີ ສີລະວົງສາ ຮອງເລຂາພັກແຂວງ, chủ tịch ủy ban chính quyền tỉnh Sê Kông, do đồng chí ຂັນຕີ, ບັນດາທ່ານຄະນຳແຂວງຢະລາຍ, ບັນດາທ່ານຄະນຳແຂວງເຊກອງ. ໄປທີ່ກອງປະຊຸມລະຫວ່າງຄະນະປະຈຳສະພາປະຊາຊົນແຂວງຊຸດທີ 5 ຂອງອົງການປົກຄອງແຂວງເຊກອງ. ທ່ານນາງ ຄຳໄພ ວິລະສານ ຫົວໜ້າຫ້ອງວ່າການສະພາປະຊາຊົນແຂວງເຊກອງ ໄດ້ລາຍງານການຈັດຕັ້ງປະຕິບັດການພົວພັນລະຫວ່າງສະພາປະຊາຊົນແຂວງກັບອົງການປົກຄອງແຂວງ ໃນໄລຍະ 6 ເດືອນທ້າຍປີ 2025 ຜ່ານມາ, ໂດຍຄະນະປະຈຳສະພາປະຊາຊົນແຂວງ ໄດ້ເອົາໃຈໃສ່ນຳພາຊີ້ນຳຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະສານສົມທົບກັບອົງການປົກຄອງແຂວງເຄື່ອນໄຫວ ແລະ ຊຸກຍູ້ບັນດາພະແນກການ, ພາກສ່ວນທີ່ກ່ຽວຂ້ອງ ໃນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ ໄດ້ເກີນແຜນຂອງສະພາຊຸດທີ 4 ກຳນົດ, ປະສານສົມທົບການກະກຽມບັນດາເນື້ອໃນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ຈຳນວນ 10 ເນື້ອໃນ, ອອກເປັນມະຕິກອງປະຊຸມສະພາປະຊາຊົນແຂວງຈຳນວນເກົ້າສະບັບ, ຊີ້ນຳຄະນະກຳມະການທີ່ກ່ຽວຂ້ອງເຂົ້າຮ່ວມຄົ້ນຄວ້າປຶກສາຫາລືກ່ຽວກັບການແກ້ໄຂຄຳຮ້ອງທຸກ, ເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຢູ່ສີ່ເມືອງ ໃນບັນດາເປົ້າໝາຍຂອງສະມາຊິກສະພາປະຊາຊົນແຂວງໄດ້ເຈັດຄັ້ງ. ກອງປະຊຸມຄັ້ງນີ້ຍັງໄດ້ຜ່ານຮ່າງແຜນກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5, ລາຍງານການກະກຽມຄວາມພ້ອມດ້ານເນື້ອໃນຕ່າງໆຂອງອົງການປົກຄອງແຂວງ ແລະ ເອກະສານອື່ນໆທີ່ກ່ຽວຂ້ອງ ທີ່ຈະນຳເຂົ້າພິຈາລະນາຮັບຮອງເອົາໃນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ທີ່ຈະໄຂຂຶ້ນໃນມໍ່ໆນີ້. ຈາກນັ້ນ, ຜູ້ເຂົ້າຮ່ວມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃສ່ບັນດາເນື້ອໃນເອກະສານສຳຄັນດັ່ງກ່າວໃຫ້ສົມບູນເລິກເຊິ່ງ. ທັງນີ້ແມ່ນສຸມໃສ່ຄົ້ນຄວ້າຄວາມຈຳເປັນ, ຄວາມຮຽກຮ້ອງຕ້ອງການ, ຜົນໄດ້ຜົນເສຍໃນການປະຕິບັດ ກ່າວໄປເຖິງຄວາມເປັນເອກະພາບທາງດ້ານເນື້ອໃນ ເພື່ອຮັບຮອງເອົາທິດທາງແຜນການຈັດຕັ້ງປະຕິບັດໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ການນຳແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຢ້ຽມຢາມ ແລະ ອວຍພອນການນຳຂອງແຂວງສາລະວັນ. ເຊິ່ງນຳໂດຍສະຫາຍ ອີຢາງເກີຣີ ເກີເນິງ ຮອງເລຂາພັກແຂວງ, ປະທານແນວໂຮມປະເທດຊາດຫວຽດນາມ ແຂວງດັກລັກ ພ້ອມດ້ວຍຄະນະ, ໂດຍໃຫ້ການຕ້ອນຮັບຂອງສະຫາຍ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ຢູ່ທີ່ຫ້ອງຮັບຮອງສະໂມສອນແຂວງ. ໂອກາດນີ້ ທັງສອງຝ່າຍໄດ້ສະແດງຄວາມຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດເຊິ່ງກັນແລະກັນ, ພ້ອມທັງອວຍພອນໄຊໃຫ້ປະຊາຊົນທັງສອງແຂວງມີສຸຂະພາບແຂງແຮງ, ມີຄວາມຜາສຸກ. ພ້ອມກັນນັ້ນ ໄດ້ລາຍງານ ແລກປ່ຽນຂໍ້ມູນກ່ຽວກັບການເຄື່ອນໄຫວ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໃນໄລຍະ 3 ເດືອນຕົ້ນປີ 2026 ຂອງແຕ່ລະແຂວງ. ໃນໄລຍະຜ່ານມາ, ທັງສອງແຂວງກຳລັງປະເຊີນໜ້າກັບຄວາມທ້າທາຍ ແລະ ອຸປະສັກຫຼາຍປະການ ເຊັ່ນ ບັນຫາຂາດແຄນນ້ຳມັນ ແລະ ລາຄານ້ຳມັນເຊື້ອໄຟເໜັງຕີງສູງ, ເຮັດໃຫ້ຕົ້ນທຶນການຜະລິດ ແລະ ການບໍລິການເພີ່ມຂຶ້ນ, ບັນຫາເງິນເຟີ້, ຄ່າຄອງຊີບທີ່ສູງຂຶ້ນ, ພ້ອມທັງບັນຫາສັງຄົມອື່ນໆ ທີ່ສົ່ງຜົນກະທົບທາງກົງ ແລະ ທາງອ້ອມຕໍ່ການພັດທະນາ. ແຕ່ເຖິງຢ່າງໃດກໍຕາມ, ຄະນະນຳ ແລະ ປະຊາຊົນທັງສອງແຂວງ ຍັງຄົງສາມາດຮັກສາສະຖຽນລະພາບ ແລະ ຊຸກຍູ້ການພັດທະນາໃຫ້ກ້າວໄປໄດ້ຕາມແຜນທີ່ວາງໄວ້. ການຢ້ຽມຢາມ ແລະ ອວຍພອນໃນຄັ້ງນີ້ ສະແດງໃຫ້ເຫັນເຖິງສາຍພົວພັນອັນສະໜິດແໜ້ນລະຫວ່າງແຂວງສາລະວັນ ແລະ ແຂວງດັກລັກ, ບໍ່ພຽງແຕ່ເປັນຄວາມຮ່ວມມືທາງດ້ານການເມືອງ ແລະ ເສດຖະກິດເທົ່ານັ້ນ, ເປັນມິດຕະພາບອັນແໜ້ນແຟ້ນທີ່ມີຄວາມຈິງໃຈ ແລະ ໝັ້ນຄົງ, ເປັນປັດໄຈສຳຄັນທີ່ຊ່ວຍເສີມສ້າງ ແລະ ພັດທະນາສາຍສຳພັນພິເສດອ້າຍນ້ອງລາວ-ຫວຽດນາມ ແລະ ຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ໄດ້ປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກຳລັງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ພິທີດັ່ງກ່າວໄດ້ຮັບກຽດຈາກສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນເຂົ້າຮ່ວມ. ພ້ອມນີ້ຍັງມີທ່ານ ສຸວັນນະລາດ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວປະຈຳແຂວງ, ພ້ອມດ້ວຍອະດີດການນຳຄະນະບໍລິຫານງານ, ກຳມະການ ແລະ ເລຂາ, ຮອງເລຂາຊາວໜຸ່ມຈາກພະແນກການກົມກອງ, ສະຖາບັນການສຶກສາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງຄັບຄັ່ງ. ໃນພິທີ ທ່ານ ສຸວັນນະລາດ ສີຫານົນ ໄດ້ຂຶ້ນຜ່ານເອກະສານຫວນຄືນມູນເຊື້ອຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ໂດຍໄດ້ຍົກໃຫ້ເຫັນປະຫວັດການກຳເນີດ, ການເຕີບໃຫຍ່ ແລະ ບົດບາດສຳຄັນຂອງຊາວໜຸ່ມໃນແຕ່ລະໄລຍະ, ນັບແຕ່ການຕໍ່ສູ້ປົດປ່ອຍຊາດ ປີ 1955 ຫາ 1975 ຈົນເຖິງໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມນັ້ນຍັງໄດ້ສະທ້ອນຜົນງານໂດດເດັ່ນໃນ 5 ປີຜ່ານມາ ແລະ ກຳນົດທິດທາງການພັດທະນາຊາວໜຸ່ມເຍົາວະຊົນໃນອະນາຄົດ. ໃນໂອກາດນີ້, ສະຫາຍ ສຸພາບ ທຳມະຮັກສາ ໄດ້ໃຫ້ຄຳໂອ້ລົມ ໂດຍເນັ້ນໜັກໃຫ້ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວທຸກຂັ້ນ ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ, ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ ແລະ ແນວຄິດໄກສອນ ພົມວິຫານ, ພ້ອມທັງສ້າງຄວາມສາມັກຄີ, ຍົກສູງລະບຽບວິໄນ ແລະ ການເປັນແບບຢ່າງຂອງສະມາຊິກ. ພ້ອມກັນນີ້ຍັງໄດ້ເນັ້ນໃຫ້ຊາວໜຸ່ມກ້າຄິດ, ກ້າເຮັດ, ກ້າປ່ຽນແປງ ແລະ ກ້າເຜີຍໜ້າຕໍ່ຄວາມຈິງ, ພັດທະນາຕົນເອງໃຫ້ຮອບດ້ານ ເພື່ອເປັນກຳລັງແຮງສຳຄັນໃນການສືບທອດ ແລະ ພັດທະນາຊາດ, ພ້ອມທັງຍົກສູງຈິດໃຈຮັກຊາດ, ເພິ່ງພາຕົນເອງ ແລະ ເສີມຂະຫຍາຍການຮ່ວມມືກັບມິດປະເທດຢ່າງມີຫຼັກການ. ເລຂາພັກແຂວງຄຳມ່ວນໄດ້ຕ້ອນຮັບການຢ້ຽມພົບປະຂອງປະທານອົງການພຸດທະສາສະໜາສຳພັນສູນກາງ. ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ໄດ້ຕ້ອນຮັບການເຂົ້າພົບຂອງພະອາຈານໃຫຍ່ ບຸນສ່ວນ ພັນທະວົງ ຮອງປະທານອົງການພຸດທະສາສະໜາສຳພັນສູນກາງ ພ້ອມຄະນະທີ່ມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ. ໃນການເຂົ້າພົບປະດັ່ງກ່າວ, ຮອງປະທານອົງການພຸດທະສາສະໜາສຳພັນສູນກາງ ກໍໄດ້ແຈ້ງຈຸດປະສົງໃຫ້ເລຂາພັກແຂວງໄດ້ຮັບຮູ້. ຈຸດປະສົງກໍເພື່ອເຄື່ອນໄຫວເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9, ວິໄສທັດ, ທິດທາງແຜນການ, ວຽກງານຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈທີ່ເປັນເອກະພາບໃຫ້ພະເຖລານຸເຖລະ, ຄະນະປົກຄອງສົງແຕ່ລະຂັ້ນ ແລະ ອອກຕົນຍາດໂຍມຊາວພຸດທະບໍລິສັດ ໄດ້ຮັບຊາບ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ເນື້ອໃນຈິດໃຈ, ທິດທາງແຜນການ ແລະ ຄາດໝາຍສູ້ຊົນຕ່າງໆ ທີ່ໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 9 ແນໃສ່ເປັນບ່ອນອີງໃຫ້ແກ່ການຈັດຕັ້ງສົງໃນທົ່ວປະເທດ ໃນການຜັນຂະຫຍາຍເນື້ອໃນມະຕິໃຫ້ກາຍເປັນແຜນງານໂຄງການ ແລະ ກິດຈະກຳລະອຽດ ໃຫ້ສອດຄ່ອງກັບສະພາບຈຸດພິເສດຂອງແຕ່ລະທ້ອງຖິ່ນ, ເປັນການເພີ່ມທະວີຄວາມສາມັກຄີປຶກແຜ່ນພາຍໃນຄະນະສົງ ແລະ ລະຫວ່າງພະສົງກັບຍາດໂຍມ, ພ້ອມທັງຍົກສູງບົດບາດການປົກຄອງສົງໃຫ້ມີຄວາມເຂັ້ມແຂງ, ມີລະບຽບແບບແຜນ ແລະ ຖືກຕ້ອງຕາມພະທຳມະວິໄນ ແລະ ກົດໝາຍຂອງລັດ. ໃນນາມການນຳແຂວງຄຳມ່ວນກໍໄດ້ສະແດງຄວາມຍິນດີເປັນຢ່າງຍິ່ງທີ່ໄດ້ເປັນກຽດໃນການຕ້ອນຮັບຄັ້ງນີ້ ແລະ ເຫັນດີສະໜັບສະໜູນໃຫ້ຄວາມຮ່ວມມືປະກອບສ່ວນເພື່ອພັດທະນາວຽກງານຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຕາມກຳລັງສັດທາ. ໂອກາດພົບປະຄັ້ງນີ້, ພະອາຈານໃຫຍ່ ບຸນສ່ວນ ພັນທະວົງ ຮອງປະທານອົງການພຸດທະສາສະໜາສຳພັນສູນກາງ ຍັງໄດ້ມອບເອກະສານກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃຫ້ເລຂາພັກແຂວງຄຳມ່ວນອີກດ້ວຍ. ໄປຕໍ່ທີ່ພິທີປະດັບຫຼຽນກາລະນຶກໃຫ້ແກ່ອະດີດສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ອະດີດສະມາຊິກສະພາປະຊາຊົນແຂວງບໍລິຄຳໄຊ. ຕາງໜ້າຄະນະປະຈຳສະພາແຫ່ງຊາດ ໃຫ້ກຽດຂຶ້ນປະດັບຫຼຽນກາລະນຶກໃຫ້ອະດີດສະມາຊິກສະພາແຫ່ງຊາດ ໂດຍແມ່ນທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ. ປະດັບຫຼຽນກາລະນຶກໃຫ້ອະດີດສະມາຊິກສະພາປະຊາຊົນແຂວງຊຸດທີ 4 ໂດຍແມ່ນທ່ານ ສຸວະນີ ໄຊຊະນະ ອະດີດຫົວໜ້າຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11 ອະດີດປະທານສະພາປະຊາຊົນແຂວງບໍລິຄຳໄຊ. ໃນນັ້ນອະດີດສະມາຊິກສະພາປະຊາຊົນແຫ່ງຊາດປະຈຳເຂດເລືອກຕັ້ງມີ 21 ທ່ານຄື ທ່ານ ນວນສະຫວັນ ແສງມະນີ ຮອງປະທານສະພາແຫ່ງຊາດຊຸດທີ 3, ທ່ານ ພັນໂທ ສົມສົດ ແສງອາພອນ ຄະນະປະຈຳຊຸດທີ 3, ທ່ານ ໄຊຄຳ ທອງລັດ ຄະນະປະຈຳຊຸດທີ 3 ທີ 4, ທ່ານນາງ ມະລິສາ ອະໄພລາດ ຄະນະປະຈຳຊຸດທີ 3 ທີ 4, ທ່ານນາງ ຟອງສະໝຸດ ພົງວິຈິດ ຄະນະປະຈຳຊຸດທີ 4, ທ່ານ ສີສະຫວາດ ທັນທະບູນ ຄະນະປະຈຳຊຸດທີ 4, ອະດີດສະມາຊິກສະພາແຫ່ງຊາດຊຸດທີ 1 ຫາທີ 8 ມີທ່ານ ທິດຫຼ້າ ເຫຼືອງມີໄລ ອະດີດສະມາຊິກສະພາແຫ່ງຊາດຊຸດທີ 2, ທ່ານ ເສັງກອງ ໄຊສົມບັດ ອະດີດສະມາຊິກສະພາແຫ່ງຊາດຊຸດທີ 2, ທ່ານ ບຸນຮອງ ຄູນພະໄຊ ອະດີດສະມາຊິກສະພາແຫ່ງຊາດຊຸດທີ 3, ທ່ານນາງ ກອງສີ ອິນທະແສງ ອະດີດສະມາຊິກສະພາແຫ່ງຊາດຊຸດທີ 3, ທ່ານ ພັນໂທ ທອງອ່ອນ ຄຳພູບານ ອະດີດສະມາຊິກສະພາແຫ່ງຊາດຊຸດທີ 4, ທ່ານນາງ ອິນຕາ ໄຊມູນຄຳ ອະດີດສະມາຊິກສະພາແຫ່ງຊາດຊຸດທີ 4 ຫາທີ 6, ທ່ານ ຈາງທ້າວ ຢາລືໄຊ ອະດີດສະມາຊິກສະພາແຫ່ງຊາດຊຸດທີ 4, ທ່ານ ຄຳພັນ ສິດທິດຳພາ ອະດີດສະມາຊິກສະພາແຫ່ງຊາດຊຸດທີ 5, ທ່ານ ສົມໃຈ ຊົງລະຫວ່າງ ອະດີດສະມາຊິກສະພາແຫ່ງຊາດຊຸດທີ 5, ທ່ານ ໄພບູນ ກິດຕິລາດ ອະດີດສະມາຊິກສະພາແຫ່ງຊາດຊຸດທີ 6, ທ່ານ ພົນຈັດຕະວາ ຈວງຈັນ ລາຊະວົງ ອະດີດສະມາຊິກສະພາແຫ່ງຊາດຊຸດທີ 6 ຫາທີ 7, ທ່ານ ບຸນມາ ບູຈະເລີນ ອະດີດສະມາຊິກສະພາແຫ່ງຊາດຊຸດທີ 6 ທີ 7, ທ່ານນາງ ສີໄຄ ສີປະເສີດ ອະດີດສະມາຊິກສະພາແຫ່ງຊາດຊຸດທີ 7 ທີ 8, ທ່ານ ບຸນເສັງ ປະທຳມະວົງ ອະດີດສະມາຊິກສະພາແຫ່ງຊາດຊຸດທີ 7, ທ່ານ ລົມ ແພງສຸກ ອະດີດສະມາຊິກສະພາແຫ່ງຊາດຊຸດທີ 8. ປະດັບຫຼຽນກາລະນຶກໃຫ້ອະດີດສະມາຊິກສະພາປະຊາຊົນແຂວງຊຸດທີ 4 ມີທ່ານນາງ ຄຳເພັດ ດວງມະນີ, ທ່ານນາງ ມະລິສາ ອະໄພລາດ, ທ່ານ ສົມນຶກ ແກ້ວມະນີ, ທ່ານ ໄຊຍະເພັດ ຈັນທິສອນ, ທ່ານ ສະຫວັນເພັດ ຈັນທະວົງສາ, ທ່ານ ວົງດອນ ປັນຍານຸວົງ, ທ່ານ ກອນ ຫຼວງພິທັກ, ທ່ານນາງ ວາລີ ສຸດທະວົງ, ທ່ານ ຂົວເຮີ ໄຟເຊຍ, ທ່ານ ສະພັງທອງ ພົນມະຈັກ, ທ່ານນາງ ພິດສະໄໝ ແກ້ວວິເສດ, ທ່ານ ໄຊຄຳ ທອງລັດ, ທ່ານນາງ ສົມຮັກ ແກ້ວມະນີ, ທ່ານ ລົມເຢັນ ສີສຸວົງ, ທ່ານ ທອງແດງ ຍັນວິໄລ, ທ່ານ ສີສະຫວາດ ທັນທະບູນ, ທ່ານ ບຸນແພງ ຫວັງຄືທ້າວ, ທ່ານນາງ ສາຍຄຳ ທຳມະວົງສາ, ທ່ານ ວິໄລ ສີສະໝຸດ, ທ່ານ ສົມໃຈ ສົງລາຫວ່າງ, ທ່ານ ພັນໂທ ໄຊຍະສຸກ ລຽນຕະກູນ, ທ່ານນາງ ບີຫວ່າງ ໜູສ້າງ, ທ່ານນາງ ຟອງສະໝຸດ ພົງວິຈິດ, ທ່ານ ຊອຍມະນີ ເນັງປາວ, ທ່ານ ສີພັນ ໄຊສົມບູນ. ແຂວງໄຊຍະບູລີໄດ້ຈັດການປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ມີຮອງເລຂາພັກແຂວງ, ປະທານຮອງປະທານປົກຄອງແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ຫົວໜ້າຮອງຫົວໜ້າພະແນກການ, ອົງການ, ກົມກອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານອາວຸໂສບຳນານ, ນັກຮຽນນັກສຶກສາ, ຕະຫຼອດຮອດອຳນາດການປົກຄອງບ້ານເທດສະບານເຂົ້າຮ່ວມ. ໃນພິທີແຂກ ແລະ ຜູ້ແທນໄດ້ຮັບຊົມການສະແດງສິລະປະວັນນະຄະດີຈຳນວນສີ່ລາຍການ. ຈາກນັ້ນ, ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ໄດ້ໃຫ້ກຽດຂຶ້ນປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, ເຊິ່ງມີບາງຕອນທ່ານໄດ້ກ່າວວ່າ, ຊາດລາວແມ່ນຊາດໜຶ່ງທີ່ມີປະຫວັດຄວາມເປັນມາຫຼາຍພັນປີ. ປະຊາຊົນລາວທຸກຊົນເຜົ່າ ມີມູນເຊື້ອດຸໝັ່ນຂະຫຍັນພຽນ, ສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີມູນເຊື້ອຕໍ່ສູ້ອັນພິລະອາດຫານ, ຍອມເສຍສະຫຼະເລືອດເນື້ອເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຕົນ, ໃຫ້ຢູ່ຄູ່ກັບຊາດລາວຄົນລາວຕະຫຼອດໄປ. ສະແດງໃຫ້ເຫັນເຖິງການຕໍ່ສູ້ຂອງບັນພະບຸລຸດລາວ ເຊັ່ນ ເຈົ້າຟ້າງຸ່ມມະຫາລາດ, ເຈົ້າໄຊເສດຖາທິລາດ, ເຈົ້າອະນຸວົງ ແລະ ຂະບວນການຕໍ່ສູ້ຂອງບັນພະບຸລຸດຫຼາຍໆທ່ານສືບທອດກັນຕະຫຼອດມາ ໃນແຕ່ລະໄລຍະ ຈົນເຖິງການຕໍ່ສູ້ທີ່ມີພັກນຳພາ, ປີຊາສາມາດ ແລະ ສະຫຼາດສ່ອງໃສ, ສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ໃນວັນທີ 2 ທັນວາ 1975 ໂດຍປະຕິບັດຕາມເນື້ອໃນກອງປະຊຸມຂອງຄະນະຊີ້ນຳສູນກາງພັກ ທີ່ໄຂຂຶ້ນຢູ່ຄັງໄຂ ແຂວງຊຽງຂວາງ ກ່ຽວກັບການປັບປຸງກໍ່ສ້າງກຳລັງປ້ອງກັນພາຍໃນ ທ້າຍປີ 1961. ຫ້ອງການປ້ອງກັນຄວາມສະຫງົບສູນກາງ ໄດ້ສ້າງຕັ້ງຂຶ້ນຢ່າງເປັນທາງການ, ໂດຍແມ່ນທ່ານ ສົມຊື່ນ ຄຳພິທູນ ເປັນຫົວໜ້າ, ທ່ານ ບຸນມາ ມີທອງ ເປັນຮອງ. ສ່ວນຢູ່ບັນດາແຂວງ ກໍໄດ້ສ້າງຕັ້ງກອງບັນຊາການປ້ອງກັນຄວາມສະຫງົບຂຶ້ນ. ນັບແຕ່ເວລານັ້ນມາ, ກຳລັງປ້ອງກັນຄວາມສະຫງົບປະຊາຊົນຢູ່ແຕ່ລະທ້ອງຖິ່ນ ກໍໄດ້ຮັບການປັບປຸງ, ຈຳນວນພົນກໍເພີ່ມຂຶ້ນ, ກົງຈັກການຈັດຕັ້ງນຳພາບັນຊາກໍເປັນລະບົບຄົບຊຸດກວ່າເກົ່າ, ມີຫຼາຍເຫຼົ່າວິຊາສະເພາະ ແລະ ມີການປະກອບພາຫະນະ, ອຸປະກອນເຕັກນິກທີ່ທັນສະໄໝເທື່ອລະກ້າວ. ພ້ອມນີ້ທ່ານຍັງໄດ້ຍົກໃຫ້ເຫັນການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຜົນງານທີ່ພົ້ນເດັ່ນຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ການເສີມຂະຫຍາຍມູນເຊື້ອທາດແທ້ປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ແລະ ການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບແຂວງໄຊຍະບູລີ ໃນໄລຍະ 1 ປີຜ່ານມາ. ໄປຕໍ່ທີ່ກອງປະຊຸມຜູ້ຖືຫຸ້ນສະໄໝສາມັນປະຈຳປີ 2025 ຂອງສະຫະກອນສິນເຊື່ອ ແລະ ເງິນຝາກປະຢັດໂຮມຊັບພັດທະນາແຂວງຫຼວງນ້ຳທາ. ກອງປະຊຸມຜູ້ອຳນວຍການສະຫະກອນສິນເຊື່ອ ແລະ ເງິນຝາກປະຢັດໂຮມຊັບພັດທະນາ ໄດ້ລາຍງານວ່າ ໂຄງການດັ່ງກ່າວໄດ້ເລີ່ມຈັດຕັ້ງປະຕິບັດໃນປີ 2003 ຫາ 2009 ເຊິ່ງສ້າງຕັ້ງເປັນທະນາຄານບ້ານໃນບ້ານເປົ້າໝາຍ ໂຄງການພັດທະນາຊົນນະບົດເຂດພູດອຍ ຈຳນວນ 83 ບ້ານ ຢູ່ເມືອງສິງ ແລະ ເມືອງນາແລ ແຂວງຫຼວງນ້ຳທາ. ປີ 2009 ໄດ້ເປີດໂຄງການການເງິນຈຸລະພາກໃນຂົງເຂດຊົນນະບົດ, ການເຂົ້າເຖິງແຫຼ່ງທຶນຂອງຜູ້ທຸກຍາກ ພາຍໃຕ້ການຊີ້ນຳ ແລະ ຄຸ້ມຄອງຈາກກົມຄຸ້ມຄອງສະຖາບັນການເງິນ ທະນາຄານແຫ່ງ ສປປ ລາວ. ປີ 2011 ໄດ້ຫັນມາສ້າງຕັ້ງເປັນສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກໂຮມຊັບພັດທະນາ. ມາຮອດປີ 2021 ໄດ້ປ່ຽນຈາກສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກໂຮມຊັບພັດທະນາ ມາເປັນສະຫະກອນສິນເຊື່ອ ແລະ ເງິນຝາກປະຢັດໂຮມຊັບພັດທະນາ. ໃນປີ 2025 ມີຈຳນວນເງິນແມ່ນ 126 ຕື້ກວ່າກີບ. ກອງປະຊຸມຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານ ແລະ ແຜນທຸລະກິດ ແລະ ແຜນການດຳເນີນງານປະຈຳປີ 2026 ໃຫ້ຄົບຖ້ວນສົມບູນຂຶ້ນຕື່ມ. ຈາກນັ້ນໄດ້ຜ່ານມາດຖານເງື່ອນໄຂຂອງຜູ້ສະໝັກເປັນຄະນະສະພາບໍລິຫານຊຸດໃໝ່ພາຍໃນຫ້າເມືອງ, ເຊິ່ງປ່ອນບັດຄັດເລືອກໄດ້ທັງໝົດ 13 ທ່ານ, ຍິງເຈັດທ່ານ, ເພື່ອຊີ້ນຳນຳພາທະນາຄານບ້ານ. ແຂວງຜົ້ງສາລີ ສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໃນພິທີ ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຂຶ້ນເລົ່າປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ຄົບຮອບ 63 ປີ 11 ພຶດສະພາ 1963 ຫາ 11 ພຶດສະພາ 2026 ກຳລັງປ້ອງກັນຄວາມສະຫງົບປະຊາຊົນແຂວງຜົ້ງສາລີ ມີມູນເຊື້ອອັນສະຫງ່າງາມ, ໂດຍໄດ້ສືບທອດມູນເຊື້ອອັນພິລະອາດຫານ, ບໍ່ຍອມຈຳນົນຕໍ່ສັດຕູຕົວໃດຂອງກຳລັງປະກອບອາວຸດປະຕິວັດ. ກຳລັງປ້ອງກັນຄວາມສະຫງົບປະຊາຊົນແຂວງຜົ້ງສາລີໃນແຕ່ລະໄລຍະ ໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອຕໍ່ສູ້ອັນພິລະອາດຫານຂອງຊາວແຂວງຜົ້ງສາລີ, ໂດຍໄດ້ຍົກສູງຂຶ້ນສູ່ຄຸນນະພາບໃໝ່ ໃຫ້ທັນກັບສະພາບການ ແລະ ສ້າງໄດ້ມູນເຊື້ອອັນສະຫງ່າງາມຫຼາຍປະການ. ຈາກນັ້ນ ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງຜົ້ງສາລີ ໄດ້ຂຶ້ນກ່າວສຸນທອນພົດຕໍ່ພິທີໂຮມຊຸມນຸມ, ເຊິ່ງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ກຳລັງປ້ອງກັນຄວາມສະຫງົບປະຊາຊົນ ສ້າງຕັ້ງຂຶ້ນແມ່ນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດໃນປັດຈຸບັນ. ພໍແຕ່ໄດ້ຮັບການສ້າງຕັ້ງຂຶ້ນ, ກຳລັງປ້ອງກັນຄວາມສະຫງົບປະຊາຊົນກໍໄດ້ປະເຊີນໜ້າໂດຍກົງກັບກຸ່ມຄົນບໍ່ດີ ທີ່ມີກຳລັງເໜືອກວ່າຕັ້ງຫຼາຍເທົ່າ ທາງດ້ານເສດຖະກິດ, ດ້ານກຳລັງພົນ ແລະ ອາວຸດຍຸດໂທປະກອນທີ່ທັນສະໄໝ. ຜ່ານການຝຶກຝົນທົດສອບໃນແປວໄຟແຫ່ງການຕໍ່ສູ້ປະຕິວັດ ໃນເງື່ອນໄຂທີ່ຫຍຸ້ງຍາກລຳບາກກັນດານນັ້ນ, ກຳລັງປ້ອງກັນຄວາມສະຫງົບພ້ອມກັນກັບກອງທັບປະຊາຊົນລາວ ໄດ້ສ້າງວີລະກຳອັນລ້ຳເລີດ ຈາລຶກໄວ້ໃນປຶ້ມຄຳປະຫວັດສາດຂອງຊາດ ແລະ ຂອງກຳລັງປ້ອງກັນຄວາມສະຫງົບປະຊາຊົນເຮົາ. ຕະຫຼອດໄລຍະ 65 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ມັນແມ່ນຂະບວນວິວັດແຫ່ງການທົດສອບອັນໃຫຍ່ຫຼວງໃນການຕໍ່ສູ້ຍືດເຍື້ອຍາວນານ, ລະອິດລະອ້ຽວ, ດຸເດືອດ, ຂ້ຽວຂາດ, ຫຍຸ້ງຍາກລຳບາກນານາປະການ, ດ້ວຍນ້ຳໃຈປະຕິວັດອັນສູງສົ່ງຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ໄດ້ເສີມຂະຫຍາຍມູນເຊື້ອຕໍ່ສູ້ອັນເດັດດ່ຽວ ອາດຫານ ບໍ່ຍອມຈຳນົນ, ຍາດໄດ້ຜົນງານໄຊຊະນະອັນໃຫຍ່ຫຼວງ. ພ້ອມກັນນັ້ນ, ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ຮັບການປັບປຸງກໍ່ສ້າງ ແລະ ເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ມີຄວາມຊຳນິຊຳນານທາງດ້ານວິຊາສະເພາະ ແລະ ມີແບບແຜນທັນສະໄໝເປັນກ້າວໆມາ. ຜ່ານການປະຕິບັດໜ້າທີ່ການເມືອງຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ຕະຫຼອດໄລຍະທີ່ຜ່ານມາ, ພັກລັດຖະບານໄດ້ຕີລາຄາສູງຕໍ່ຜົນສຳເລັດຫຼາຍດ້ານທີ່ກຳລັງປ້ອງກັນຄວາມສະຫງົບຍາດມາໄດ້. ກຳລັງປ້ອງກັນຄວາມສະຫງົບຍາມໃດກໍໄດ້ມີຄວາມພະຍາຍາມຢ່າງຕັ້ງໜ້າ, ມີຄວາມສູ້ຊົນບຸກບືນ, ມີຄວາມຮັບຜິດຊອບສູງໃນການຊີ້ນຳນຳພາ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສືບຕໍ່ຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງຂອງລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ. ທ່ານຜູ້ຊົມ, ມາຮອດນີ້ ຂ່າວເຊົ້າອະລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.